ໂດຍສະບາຍດີ, ພົບກັບການວິເຄາະແຜນທອງລາຍວັນປະຈຳມື້ວັນທີ 29 ເດືອນ 1 2026 ມາວິເຄາະແຜນທອງເນາະ. ປັດຈຸບັນທອງກໍຕື່ນມາກໍຍັງຂຶ້ນເລື້ອຍໆເດີ. ໂອ້ຍ ຕາຍ. ຕອນນີ້ເຮັດໄຮສູງສຸດຢູ່ທີ່ 5600 ເນາະ, ເກືອບ 5600. ວ້າ ຂຶ້ນແທ້ຂຶ້ນວ່າ. ດຽວຕອນນີ້ຂຶ້ນມາ 5600 ແລ້ວກໍເກີດການຖິ້ມລົງມາຢ່າງຮຸນແຮງເນາະ. ແລ້ວມາເບິ່ງກັນ ປັດຈຸບັນເຮົາຈະເທຣດຈັ່ງໃດ? ປັດຈຸບັນ ບາງທີທາມເຟຣມ 5 ນາທີ ເຮົາຈະມີແນວຮັບຢູ່ໃຫ້ສາມແນວຮັບ ກໍຄືຈຸດທີ່ມັນພັກຕົວ ຄືຈະມີຢູ່ບ່ອນນີ້ ບ່ອນໜຶ່ງ ບ່ອນທີສອງຄືບ່ອນນີ້ ສ່ວນບ່ອນທີສາມກໍຄືໄຮ ຈຸດທີ່ມັນຫຼຸດເທຣນອອກມາເນາະ. ຫຼັງຈາກທີ່ມັນຫຼຸດ ມັນກະເດ້ງຂຶ້ນມາ ຂຶ້ນເອົາ ຂຶ້ນເອົາເລີຍເດ້. ແຕ່ຈະມີຫຼັກໆສາມແນວຮັບ ຕອນນີ້ມາທີ່ແນວຮັບທີໜຶ່ງຢູ່ ອາດເກີດການເດ້ງກັບຂຶ້ນໄປໄດ້ ແຕ່ຕອນນີ້ມັນຖິ້ມລົງມາແຮງ ຄ່ອນຂ້າງແຮງຢູ່ ກໍຄືຈະບໍ່ສູ້ແຮງບາຍຄືເກົ່າເນາະ. ຖ້າວ່າມີແພັດເທີນ ຫຼືວ່າເປັນເທຣນຂາຂຶ້ນແບບນີ້ ກໍສາມາດບາຍຂຶ້ນໄດ້ ມັນກໍສາມາດບາຍຂຶ້ນໄປໄດ້. ຖ້າວ່າຫຼຸດເດ້ ຫຼຸດກໍຖ້າມາບາຍຢູ່ທີ່ແນວຮັບທີສອງເລີຍ. ຖ້າມັນຫຼຸດ ເຮົາກໍສາມາດຫຼິ້ນເຊລ ໂຟໂລເຊລໄດ້ ກໍຄືແບບນີ້ ໂຟໂລເຊລລົງມາ ທີພີເອົາເປັນທີ່ແນວຮັບທີສອງ. ສ່ວນແນວຕ້ານບໍ່ມີເລີຍ ບໍ່ມີແນວຕ້ານໃຫ້ເລີຍ ມັນຈະຂຶ້ນຮອດໃສບໍ່ຮູ້ເນາະ. ກໍເປັນຫຼັກໜ່ວຍຄືເກົ່າເລີຍ ກໍຄືລ່າສຸດໄຮ 5600 ເນາະ ກໍ 5700 5800 ປະມານນີ້. ຖ້າວ່າມັນທະລຸ 5600 ກໍໄປ 5700 ຫາ 800 ໄດ້ເລີຍ. ໂອເຄ ມີແຕ່ເບິ່ງຈັງຫວະທີ່ມັນຫຍໍ້ມາທີ່ແນວຮັບເຮົາເນາະ. ຖ້າວ່າມີແພັດເທີນ ຫຼືວ່າ PA ກໍສາມາດເຂົ້າອໍເດີບາຍໄດ້. ໂອເຄ ສຳລັບມື້ນີ້ກໍມີເທົ່ານີ້ເນາະ. ຄວນມີ TP SL ອັນຊັດເຈນສຳລັບການເຂົ້າອໍເດີ ແລ້ວກໍຖ້າເກີດ PA ແລ້ວກໍແພັດເທີນກັບຕົວກ່ອນເຂົ້າອໍເດີທຸກຄັ້ງ. ສຳລັບມື້ນີ້ກໍມີເທົ່ານີ້ ສັ້ນໆນະ. ຂໍຂອບໃຈ.